ຫຼັງຈາກທີ່ເຮັດເຂົ້າປຸ້ນແລ້ວເນາະທຸກຄົນເນາະ ບ່າວອຳກໍກຽມແລ້ວບັດນີ້ ແຕກໆລົງໄປເດ້ພີ່ນ້ອງເອີຍ ເພາະວ່າເຮືອນບ່າວອຳຍັງບໍ່ທັນໄດ້ມີລົດໃຫຍ່ຄືໝູ່. ບ່າວອຳຊິເອົາລົງເຂ່ງໜຶ່ງເນາະທຸກຄົນເນາະ ນ້ຳເຂົ້າປຸ້ນກໍປະມານສັກສອງໝໍ້ນີ້ແຫຼະ. ເຂົ້າປຸ້ນກໍຄືທີ່ເວົ້າຫັ້ນແຫຼະທຸກຄົນ ບ່າວອຳສັ່ງເອົາ ບ່າວອຳບໍ່ໄດ້ເຮັດເອງ ຄັນວ່າເຮັດເອງມັນໜ້າຈະຊ້າກວ່ານີ້ຫັ້ນນະທຸກຄົນ. ແລະລົດວີໂກ້ບ່າວອຳກັບວີໂກ້ຄໍຍາວຈັ່ງຊີ້ແຫຼະພີ່ນ້ອງເອີຍ. ທີ່ຈິງເຮືອນບ່າວອຳກັບໂຮງຮຽນກໍບໍ່ໄດ້ໄກກັນປານໃດເນາະທຸກຄົນ ເບິ່ງທາງເຂົ້າໂຮງຮຽນກໍຊິລຳບາກແດ່ໜ້ອຍໜຶ່ງຫັ້ນນະ. ເປັນຫຍັງເນາະທຸກຄົນເນາະ ເຕັມໃຈເຮັດເນາະທຸກຄົນເນາະ ໜ້ອຍເຮົາກໍໃຫ້ສ່ຳໜ້ອຍຄືຈັ່ງທີ່ເຫັນນີ້ແຫຼະທຸກຄົນເອີຍ. ບ່າວອຳເຂົ້າມາກໍພວກນ້ອງໆກໍກຳລັງເລີກຫຼິ້ນຢູ່ເນາະທຸກຄົນເນາະ ຊິໃຫ້ພວກນ້ອງໆກິນກໍພຸ້ນແຫຼະ ປະມານສັກ 11 ໂມງພຸ້ນແຫຼະທຸກຄົນເອີຍ ຊິບໍ່ໄປຂັດເວລາການຮຽນຂອງເຂົາເຈົ້າໃດ໋. ຄືຕອນນີ້ນ້ອງໆນັກຮຽນເຂົາເຈົ້າກຳລັງເລີກຫຼິ້ນເນາະທຸກຄົນເນາະ ປະມານສັກຕອນ 10 ໂມງພຸ້ນແຫຼະ ຈັ່ງຊິໃຫ້ເຂົາເຈົ້າກິນ ເພາະວ່າ 10 ໂມງ ຫຼື 11 ໂມງ ເພາະວ່າພັກທ່ຽງຫັ້ນນະທຸກຄົນ. ນີ້ແຫຼະ ນ້ອງໆນັກຮຽນກໍບໍ່ຄ່ອຍຫຼາຍປານໃດ ບ້ານບ່າວອຳທຸກຄົນເອີຍ. ເຮັດໃຫ້ນັກຮຽນໜ້ອຍກໍມີຫຼາຍສາເຫດຢູ່ເດ້ທຸກຄົນເອີຍ ຫຼັກໆກໍຊິແມ່ນອາກາດໜາວແດ່ ສອງມາກໍຄົນຢູ່ໃນບ້ານກໍມີລູກໜ້ອຍແດ່. ວັນພຸດ ວັນທີ 14 ເດືອນຫຍັງ? ເດືອນມັງກອນ. ເດືອນມັງກອນ ເດືອນຫຍັງ? ເດືອນໜຶ່ງ. ຄືບ່າວອຳຄິດວ່າໄດ້ສາເຫດທີ່ນັກຮຽນມັນໜ້ອຍຢູ່ໃນບ້ານນີ້ ໜຶ່ງມາກະປະຊາຊົນເຂົາເຈົ້າ ຕອນນີ້ກໍຄືຢ່າງທີ່ວ່າເນາະທຸກຄົນເນາະ ກໍຄືເຂົາເຈົ້າເອົາລູກກັນໜ້ອຍ ຫຼືວ່າຄວບຄຸມການກຳເນີດຫັ້ນແຫຼະເນາະທຸກຄົນເນາະ. ອັນນີ້ສຳລັບບ້ານບ່າວອຳເດີທຸກຄົນ ຖືວ່າກໍແຕກຕ່າງຈາກເມື່ອກ່ອນເນາະ. ເມື່ອກ່ອນນີ້ແມ່ໜຶ່ງນີ້ ຄືກັບລຸ້ນບ່າວອຳນີ້ ແມ່ໜຶ່ງນີ້ສີ່ຫ້າຄົນແຫຼະ. ອັນນີ້ບາງຄົນເຂົາເອົາລູກຄົນໜຶ່ງສອງຄົນ ເລີຍເຮັດໃຫ້ນັກຮຽນນະມັນຫຼຸດໜ້ອຍຖອຍລົງ ແນວນີ້ແຫຼະ. ແລ້ວກະອາກາດມັນກະໜາວແດ່ ບາງຄົນເຂົາເຈົ້າກະບໍ່ໄດ້ມາໂຮງຮ່ຳໂຮງຮຽນຊີ້ຫັ້ນນະ. ບາງຄົນກໍມອງວ່າການສຶກສາມັນຍັງບໍ່ສຳຄັນປານໃດຫັ້ນນະທຸກຄົນ ພໍ່ແມ່ປະຊາຊົນກໍໄດ້ບອກວ່າໃຫຍ່ມາໜ້ອຍໜຶ່ງກໍໃຫ້ໄປຫາວຽກເຮັດງານທຳໂລດ. ສ່ວນບ່າວອຳນີ້ຍັງມອງວ່າການສຶກສານີ້ຍັງສຳຄັນຢູ່ເດ້ ສຳລັບບ່າວອຳນີ້ເດ້ທຸກຄົນເອີຍ. ໃຫ້ຄົນສະຫຼາດ ກ້າເວົ້າຫຼາຍຢ່າງ ເຊື່ອເລີຍວ່າເດັກ ຖ້າບໍ່ມີການສຶກສານີ້ ໜ້ອຍຄົນເລຍໆແຫຼະທຸກຄົນເອີຍ ຈັ່ງຊິເຕີບໂຕ ຫຼືວ່າຊິໃຫຍ່ ແລະ ມີແນວຄິດທີ່ວ່າແຕກຕ່າງຈາກຄົນອື່ນເນາະທຸກຄົນເນາະ. ຢ່າງຕ່ຳກໍຈົບສັກ ມ.4 ຊະເນາະທຸກຄົນເນາະ. ອັນນີ້ຄືຄວາມຄິດສ່ວນໂຕຂອງບ່າວອຳເດີທຸກຄົນເດີ ຢ່າດຣາມາເດີພີ່ນ້ອງເດີ. ຕອນນີ້ກໍໃກ້ຊິຮອດເວລາທີ່ເດັກນ້ອຍເຂົາເຈົ້າເລີກແລ້ວເນາະທຸກຄົນ. ດຽວບ່າວອຳກັບເອື້ອຍໆເພິ່ນ ແລ້ວກໍນ້ອງໆເພິ່ນຊິມາຈ່າຍເຂົ້າປຸ້ນໄວ້ຖ້າເລີຍເດີທຸກຄົນເດີ. ບ່າວອຳກໍບອກວ່າໃກ້ຊິຮອດເວລາແລ້ວ ຈັດເຂົ້າປຸ້ນໄວ້ຖ້າເລີຍ ເພາະວ່າຢ້ານນ້ອງໆເຂົາອອກມາແລ້ວຢ້ານມັນບໍ່ທັນຈັ່ງຊີ້ຫັ້ນນະ ກໍເລີຍຈັດລຽງກຽມໄວ້ຖ້າເລີຍແບບນີ້ແຫຼະທຸກຄົນເອີຍ. ຊິຈັດໄວ້ຕັ້ງແຕ່ຕອນມັນຈັ່ງຊີ້ແຫຼະພີ່ນ້ອງ. ນ້ຳມັນແມ່ນວ່າຊິໃສ່ຕາມຫຼັງຫັ້ນນະທຸກຄົນ ຖ້າວ່າໃສ່ໄປພ້ອມກັນ ຮັບຮອງວ່າຍຶງແນ່ນອນເລີຍ. ຮຽນຄ່າວໆປະມານສັກ 50 ເຖິງ 60 ຄົນນີ້ແຫຼະທຸກຄົນເອີຍ. ແຕ່ຂ້ອຍເຊື່ອແນ່ນອນວ່າແຕ່ລະຄົນກິນເກີນກວ່າຖ້ວຍໜຶ່ງແນ່ນອນ.